ທາງການຂອງຈີນໄດ້ທຳການປົດນາຍພົນຈຳນວນເກົ້າທ່ານ ຫຼັງຈາກທີ່ກວດພົບວ່າມີການສໍ້ລາດບັງຫຼວງຈຳນວນຫຼາຍ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ກ່ຽວຂ້ອງກັບເລື່ອງຂອງທາງການຂອງຈີນໄດ້ທຳການປົດນາຍພົນຈຳນວນເກົ້າທ່ານ, ເຊິ່ງມີການກວດພົບວ່າມີການສໍ້ລາດບັງຫຼວງ ຫຼືວ່າມີການຄໍຣັບຊັນເງິນຂອງລັດ, ເຊິ່ງວ່າເນື້ອໃນຂອງຂ່າວເຮົາໄດ້ມາຈາກສຳນັກຂ່າວ BBC ແລະກະຂ່າວສົດຂອງປະເທດໄທ. ສຳລັບ BBC ກໍຄືຂອງອັງກິດ. ໃນວັນທີ 18 ຕຸລາ ປີ 2025 ສຳນັກຂ່າວ BBC ໄດ້ລາຍງານວ່າ ພັກຄອມມູນິດຈີນໄດ້ຂັບໄລ່ບັນດານາຍພົນລະດັບສູງຈຳນວນເກົ້າທ່ານ, ສ່ວນຫຼາຍແມ່ນນາຍພົນລະດັບສາມດາວ ແລະກະເປັນໜຶ່ງໃນຄະນະກຳມະການສູນກາງທີ່ມີອຳນາດຕັດສິນໃຈຂອງຄະນະກຳມາທິການການທະຫານສູນກາງ ຫຼືວ່າ CMC ເຊິ່ງເປັນອົງການຜູ້ນຳທາງການທະຫານສູງສຸດຂອງພັກຄອມມູນິດຈີນ. ການປົດຕຳແໜ່ງຄັ້ງນີ້ມີຂຶ້ນຫຼັງຈາກທີ່ວ່າມີການສົງໄສວ່າກໍ່ອາຊະຍາກຳຮ້າຍແຮງທາງດ້ານການເງິນ ແລະກະຖືເປັນການປາບປາມການສໍ້ລາດບັງຫຼວງໃນພາຍໃນກອງທັບຄັ້ງໃຫຍ່ທີ່ສຸດໃນຮອບຫຼາຍສິບປີຂອງຈີນ. ຖະແຫຼງການລະບຸວ່າ ທັງເກົ້າຄົນໄດ້ມີການລະເມີດວິໄນຂອງພັກຢ່າງຮ້າຍແຮງ, ຖືກສົງໄສວ່າການກະທຳຜິດທີ່ຮຸນແຮງໃນໜ້າທີ່ທີ່ກ່ຽວຂ້ອງກັບເງິນ ກໍຄືຈຳນວນມະຫາສານ ແລະກະກໍ່ໃຫ້ເກີດຜົນເສຍຫາຍຢ່າງຍິ່ງ. ຖະແຫຼງການຍັງລະບຸຕື່ມອີກວ່າ ກຸ່ມຜູ້ຕ້ອງສົງໄສກຳລັງຖືກດຳເນີນຄະດີທາງການທະຫານ ແລະການລົງໂທດ. ນີ້ຖືວ່າເປັນຜົນສຳເລັດຄັ້ງສຳຄັນໃນການໂຄສະນາຕໍ່ຕ້ານການສໍ້ລາດບັງຫຼວງຂອງພັກ ແລະກະກອງທັບຂອງຈີນ. ເຖິງແມ່ນວ່າຖະແຫຼງການດັ່ງກ່າວລະບຸວ່າເປັນສ່ວນໜຶ່ງຂອງຄວາມພະຍາຍາມໃນການປາບປາມການສໍ້ລາດບັງຫຼວງ, ແຕ່ວ່ານັກວິເຄາະບາງສ່ວນກ່າວວ່າອາດເປັນການກວາດລ້າງທາງການເມືອງໄດ້ເຊັ່ນກັນເນາະ, ກໍຄືເນື່ອງຈາກວ່າເກີດຂຶ້ນກ່ອນກອງປະຊຸມໃຫຍ່ຂອງພັກ, ເຊິ່ງວ່າຄະນະກຳມະການສູນກາງພັກຈະປຶກສາຫາລືກ່ຽວກັບແຜນພັດທະນາເສດຖະກິດຂອງປະເທດ ແລະກະລົງຄະແນນສຽງເລືອກຕັ້ງສະມາຊິກໃໝ່. ສຳລັບລາຍຊື່ກຸ່ມນາຍພົນທີ່ວ່າຖືກຕັດສິນຄວາມຜິດຈຳນວນເກົ້າທ່ານ ປະກອບມີດັ່ງນີ້. ທ່ານທີໜຶ່ງກໍຄື ເຮີເວີຍຕົງ ອະດີດຕຳແໜ່ງຮອງປະທານ CMC ຂອງຈີນ ແລະ ມຽວຮົວ ເນາະ ກໍຄືຜູ້ອຳນວຍການຝ່າຍວຽກງານການເມືອງ ແລະ ທ່ານ ເຮີຮົງຈຸນ ກໍຄືຮອງຜູ້ອຳນວຍການຝ່າຍວຽກງານການເມືອງ ແລະ ຕໍ່ມາກໍຄືທ່ານ ວັງຊິວປິນ ກໍຄືຮອງຜູ້ອຳນວຍການຝ່າຍປະຕິບັດຮ່ວມ ແລະ ຕໍ່ມາກໍຄືທ່ານ ລິນຊຽງຢາງ ກໍຄືຜູ້ບັນຊາການພາກຕາເວັນອອກ ແລະ ຕໍ່ມາທ່ານ ຊິນຊູທົງ ກໍຄືຜູ້ບັນຊາການຝ່າຍການເມືອງກອງທັບບົກ ແລະ ຕໍ່ມາກໍຄືທ່ານ ຢວນຮົວຈື ກໍຄືຜູ້ບັນຊາການຝ່າຍການເມືອງກອງທັບເຮືອ ແລະ ຕໍ່ມາກໍຄື ວັງໂວປິນ ເນາະ ກໍຄືຜູ້ບັນຊາການກອງກຳລັງຈະຫຼວດ ແລະ ກໍຕໍ່ມາກໍຄືທ່ານ ວັງຊຸນມິງ ກໍຄືຜູ້ບັນຊາການກອງກຳລັງຕຳຫຼວດປະກອບອາວຸດ. ນອກຈາກນີ້ເນາະ ກໍຄືຍັງມີເຈົ້າໜ້າທີ່ລະດັບສູງທີ່ວ່າຖືກສອບສວນເພີ່ມຕື່ມ. ທ່ານ ເຮີເວີຍຕົງ ຖືວ່າເປັນເຈົ້າໜ້າທີ່ລະດັບສູງອັນດັບສອງຂອງກອງທັບຈີນ, ຮອງຈາກປະທານາທິບໍດີ ສີຈິ້ນຜິງ ເຊິ່ງລົງຕຳແໜ່ງປະທານ CMC. ທ່ານ ເຮີ ໄດ້ປາກົດຕົວຄັ້ງສຸດທ້າຍເມື່ອເດືອນມີນາທີ່ຜ່ານມາ ແລະ ການຫາຍຕົວໄປຈາກສາທາລະນະຊົນເປັນເວລາດົນນານ ເຮັດໃຫ້ເກີດຄວາມຄາດເດົາວ່າທ່ານ ເຮີ ກຳລັງຖືກສອບສວນ. ນອກຈາກນີ້ ທ່ານ ເຮີເວີຍຕົງ ກໍຄືຍັງເປັນຄະນະກຳມະການປະຈຳກົມການເມືອງ ໂປລິດບູໂຣ ແຫ່ງຄະນະກຳມະການສູນກາງພັກຄອມມູນິດຈີນ, ສົ່ງຜົນໃຫ້ກາຍເປັນສະມາຊິກໂປລິດບູໂຣຄົນທຳອິດທີ່ວ່າຖືກສອບສວນ. ອັນນີ້ຄືເນື້ອໃນຂອງຂ່າວທີ່ກຳລັງເກີດຂຶ້ນ. ຖ້າວ່າຜິດພາດບ່ອນໃດຂໍໂທດຂໍອະໄພ, ເນື່ອງຈາກວ່າແປມາຈາກພາສາອັງກິດອີກເທື່ອໜຶ່ງ ແລະກະພາສາໄທ. ຄືຄວາມຈິງຈັງເນາະ ສຳລັບການປາບປາມເລື່ອງຂອງການຄໍຣັບຊັນ ຫຼືວ່າການສໍ້ລາດບັງຫຼວງໃນປະເທດຈີນ ຖືວ່າເປັນເບີຕົ້ນໆຂອງປະເທດ. ສຳລັບຫຼາຍໆທ່ານໜ້າຈະໄດ້ຮັບຮູ້ຂໍ້ມູນມາກ່ອນໜ້ານີ້. ຄືເປົ້າໝາຍການປາບປາມການສໍ້ລາດບັງຫຼວງຂອງຈີນ ພາຍໃຕ້ການນຳພາຂອງທ່ານ ສີຈິ້ນຜິງ ແມ່ນມີຫຼາຍມິຕິເນາະ, ທັງເປົ້າໝາຍທີ່ວ່າເປີດເຜີຍຢ່າງເປັນທາງການ ແລະກະເປົ້າໝາຍທາງດ້ານການເມືອງ ທີ່ຖືກວິເຄາະໂດຍຜູ້ຊ່ຽວຊານ. ເປົ້າໝາຍຫຼັກທີ່ວ່າເປີດເຜີຍຢ່າງເປັນທາງການ ກໍຄືທ່ານ ສີຈິ້ນຜິງ ຖືວ່າຖືການສໍ້ລາດບັງຫຼວງນີ້ເປັນມະເຮັງເນາະ, ກໍຄືເປັນມະເຮັງທີ່ຂົ່ມຂູ່ຕໍ່ກັບຊີວິດ ແລະກະຄວາມສາມາດໃນການປົກຄອງຂອງພັກ. ເປົ້າໝາຍສຳຄັນທີ່ສຸດກໍຄືການກຳຈັດການສໍ້ລາດບັງຫຼວງ ເພື່ອທີ່ຈະຮັກສາຄວາມຖືກຕ້ອງຕາມກົດໝາຍ ແລະ ຄວາມເຊື່ອໝັ້ນຂອງປະຊາຊົນ, ເພາະວ່າເຊື່ອວ່າເນາະ ການສໍ້ລາດບັງຫຼວງແຜ່ລາມໄປທົ່ວ ຈະນຳໄປສູ່ການລົ້ມສະຫຼາຍຂອງພັກ ແລະກະລັດຖະບານ. ຄືການປາບປາມການສໍ້ລາດບັງຫຼວງໃນຈີນເຮັດແບບດຽວກັນທຸກລະດັບ, ກໍຄືຕັ້ງແຕ່ລະດັບເສືອຈົນຮອດລະດັບແມງວັນ. ອັນນີ້ຄືຄຳເວົ້າຂອງຄົນໃນປະເທດຈີນ. ກໍຄືການປາບປາມເຈົ້າໜ້າທີ່ສໍ້ລາດບັງຫຼວງແບບ ທຸກລະດັບເນາະ ກໍຄືບໍ່ໄດ້ເລືອກປະຕິບັດ ນັບຕັ້ງແຕ່ລະດັບເສືອ ກໍໝາຍເຖິງເຈົ້າໜ້າທີ່ລະດັບສູງ ຈົນເຖິງລະດັບແມງວັນ ກໍໝາຍເຖິງລະດັບເຈົ້າໜ້າທີ່ທ້ອງຖິ່ນລະດັບລຸ່ມ ເພື່ອສະແດງໃຫ້ເຫັນວ່າບໍ່ມີຜູ້ໃດຢູ່ເໜືອກົດໝາຍຂອງຈີນໄດ້ຢ່າງແນ່ນອນ. ຄືການສ້າງລະບົບທີ່ປ້ອງກັນການສໍ້ລາດບັງຫຼວງຂອງຈີນ ກໍຄືເປົ້າໝາຍໄລຍະຍາວ ກໍຄືການສ້າງລະບົບທີ່ເຂັ້ມແຂງ ເພື່ອທີ່ຈະເຮັດໃຫ້ເຈົ້າໜ້າທີ່ບໍ່ສາມາດທີ່ຈະສໍ້ລາດບັງຫຼວງ ແລະ ກໍບໍ່ຢາກທີ່ຈະສໍ້ລາດບັງຫຼວງ. ການທຳຄວາມສະອາດຂະແໜງການສຳຄັນໃຫ້ປາສະຈາກເລື່ອງຂອງການສໍ້ລາດບັງຫຼວງ ກໍຄືການເຄລຍທຸກຢ່າງ ທຸກໜ້າວຽກໜ້າງານຂອງຈີນເນາະ ກໍຄືການເຄລຍເພື່ອໃຫ້ພວກທີ່ມີການສໍ້ລາດບັງຫຼວງນີ້ອອກໄປກ່ອນເນາະ ກໍຄືເນັ້ນໃສ່ຂະແໜງການທີ່ມີຄວາມສ່ຽງສູງ ເປັນຕົ້ນໃນຖັນແຖວຂອງກອງທັບເນາະ. ອັນນີ້ຄືເຂົາເຈົ້າຈະໃຫ້ຄວາມສຳຄັນເປັນອັນດັບໜຶ່ງໃນເລື່ອງຂອງພະນັກງານທີ່ເປັນຖັນແຖວຂອງກອງທັບ ແລະກະຕໍ່ມາກໍຈະເປັນລະບົບສາທາລະນະສຸກ ແລະກະຢາ ແລະກະເລື່ອງຂອງການເງິນ ແລະກະລັດວິສາຫະກິດ ເພື່ອທີ່ຈະເພີ່ມປະສິດທິພາບຂອງລັດ ແລະກະກອງທັບຂອງຈີນ ແລະກະຍັງເປັນເຄື່ອງມືໃນການບັງຄັບໃຊ້ລະບຽບວິໄນຂອງພັກ ແລະກະຮັບປະກັນວ່າເຈົ້າໜ້າທີ່ທຸກຄົນມີຄວາມຊື່ສັດຢ່າງແທ້ຈິງຕໍ່ກັບຄະນະກຳມະການສູນກາງພັກ ແລະກະຕໍ່ກັບ ສີຈິ້ນຜິງ. ການສໍ້ລາດບັງຫຼວງຈຶ່ງຖືກກຳນົດວ່າເປັນອາຊະຍາກຳທາງການເມືອງ ແລະກະເປັນສັນຍານຂອງຄວາມບໍ່ຊື່ສັດ. ທ່ານ ສີຈິ້ນຜິງ ເນາະ ພະຍາຍາມທີ່ຈະປັບປຸງສາຍການບັງຄັບບັນຊາໃຫ້ມີປະສິດທິພາບຫຼາຍຂຶ້ນ ແລະກະຕອບສະໜອງຕໍ່ການຄວບຄຸມຈາກສູນກາງໃຫ້ໄດ້ດີກວ່າເກົ່າ. ສະຫຼຸບແລ້ວ ເປົ້າໝາຍຂອງການປາບປາມການສໍ້ລາດບັງຫຼວງແມ່ນເພື່ອເຮັດໃຫ້ພັກແຂງແຮງ, ຮັກສາອຳນາດ ແລະກະປັບປຸງການບໍລິຫານປະເທດ ໃຫ້ສາມາດທີ່ຈະບັນລຸຄວາມຝັນຂອງຈີນໄດ້ ຫຼືວ່າ China Dream ເນາະ ເຊິ່ງວ່າອັນນີ້ເປັນເປົ້າໝາຍຫຼັກຂອງເຂົາເຈົ້າໃນເລື່ອງຂອງການບັງຄັບໃຊ້ ໃນເລື່ອງຂອງການກວາດ ເລື່ອງຂອງການສໍ້ລາດບັງຫຼວງ ຫຼືວ່າການຄໍຣັບຊັນໃນພະນັກງານລັດ ໂດຍສະເພາະໃນຖັນແຖວຂອງກອງທັບ. ໂທດສຳລັບການສໍ້ລາດບັງຫຼວງ ຫຼືວ່າການຄໍຣັບຊັນໃນໝູ່ເລື່ອງຂອງລັດຖະກອນ ຫຼືວ່າພະນັກງານລັດຂອງຈີນ ຄືໂທດຂອງການສໍ້ລາດບັງຫຼວງໃນປະເທດຈີນແມ່ນມີຄວາມເຂັ້ມງວດທີ່ສຸດໃນໂລກ, ເຊິ່ງລວມເຖິງໂທດຈຳຄຸກຕະຫຼອດຊີວິດ ແລະກະໂທດປະຫານຊີວິດ. ສຳລັບກໍລະນີທີ່ຮ້າຍແຮງທີ່ສຸດ, ລະບົບໂທດແມ່ນໄດ້ຖືກຈັດປະເພດຕາມຄວາມຮ້າຍແຮງຂອງອາຊະຍາກຳ ແລະກະຈຳນວນເງິນທີ່ສໍ້ລາດບັງຫຼວງ. ໂທດສຳລັບເຈົ້າໜ້າທີ່ລັດທີ່ຮັບສິນບົນຍັກຍອກຊັບໂດຍທົ່ວໄປແມ່ນປະກອບມີດັ່ງນີ້. ຖ້າເປັນຄວາມຜິດແບບສະຖານເບົາ ຫຼືວ່າຫາກະເລີ່ມຕົ້ນກໍ່ຄວາມຜິດ ຫຼືວ່າເລີ່ມຕົ້ນຄໍຣັບຊັນ, ການລົງໂທດຈະແມ່ນຖືກຕັກເຕືອນ ແລະກະລົງວິໄນພັກ ແລະກະຖືກປົດຕຳແໜ່ງ ຫຼືວ່າຈຳຄຸກບໍ່ເກີນ 3 ປີເທົ່ານັ້ນ. ອັນນີ້ສຳລັບຄວາມຜິດສະຖານເບົາ ສຳລັບຄົນທີ່ວ່າຄໍຣັບຊັນໃນເລື່ອງຂອງຖັນແຖວພະນັກງານລັດຂອງຈີນ. ຄວາມຜິດປານກາງກໍຈະຖືກລົງໂທດແມ່ນຈຳຄຸກຕັ້ງແຕ່ 3 ປີຫາ 10 ປີ ພ້ອມທັງປັບໃໝ ຫຼືວ່າຍຶດຊັບສິນທີ່ວ່າເອົາໄປຈາກລັດເນາະ. ອັນນີ້ກໍຄືມາດຕະການການລົງໂທດລະດັບສອງ ແລະຕໍ່ມາກໍຄືລະດັບຮ້າຍແຮງທີ່ສຸດ ກໍຄືການລົງໂທດແມ່ນຈຳຄຸກຕັ້ງແຕ່ 10 ປີຫາຕະຫຼອດຊີວິດ ແລະກະພ້ອມທັງຍຶດຊັບສິນຄືກັນ. ອັນນີ້ຄືຮ້າຍແຮງທີ່ສຸດ ແລະຕໍ່ມາຍັງມີອີກຂັ້ນໜຶ່ງກໍຄືຮ້າຍແຮງທີ່ສຸດ ແລະສົ່ງຜົນສະທ້ອນຮ້າຍແຮງທີ່ສຸດ. ສຳລັບການລົງໂທດແມ່ນປະຫານຊີວິດມີສອງແບບເນາະ ກໍຄືພ້ອມທັງແບບທີ່ລໍຖ້າປະຫານ ຫຼືວ່າການປະຫານຊີວິດແບບທັນທີ. ເວົ້າງ່າຍໆກໍຄືແບບທີໜຶ່ງກໍຄືລໍຖ້າລົງອາຍາ ແລະແບບທີສອງກໍຄືຕັດສິນປຸບປະຫານທັນທີ, ເຊິ່ງວ່າຈີນຍັງໃຊ້ຄືເກົ່າ ແລະກໍຍັງມີການຍຶດຊັບນຳພ້ອມເນາະ. ເຊິ່ງວ່າອັນນີ້ເປັນສິ່ງທີ່ຫຼາຍຄົນຮັບຮູ້ ໂດຍສະເພາະພະນັກງານລັດທີ່ເປັນຂອງຈີນນະ ເຂົາເຈົ້າຈະຮູ້ຈັກກັນເປັນຢ່າງດີ. ແລະໝາຍເຫດເນາະ ກໍຄືໃນຈີນ ຜູ້ທີ່ວ່າຖືກຕັດສິນໂທດປະຫານຊີວິດມັກຈະຖືກໃຫ້ໂທດກໍຄືປະຫານຊີວິດແບບລໍຖ້າ ກໍຄືລໍຖ້າ 2 ປີ. ຖ້າວ່າໃນໄລຍະ 2 ປີນີ້ຍັງບໍ່ມີໂທດ ກໍຄືປະຕິບັດໂຕດີເນາະ ຢູ່ໃນກອບຂອງກົດໝາຍ ກໍຄືຈະຫຼຸດໂທດ ອາດຈະມາເປັນຈຳຄຸກຕະຫຼອດຊີວິດແທນເນາະ. ເຊິ່ງວ່າການປະຫານຊີວິດກໍບໍ່ເກີດຂຶ້ນຈິງສຳລັບແບບລໍລົງອາຍາ, ແຕ່ຖ້າວ່າປະຫານຊີວິດທັນທີກໍຄືຈົບເນາະ. ແຕ່ຖ້າວ່າລໍລົງອາຍາ 2 ປີ ຖ້າວ່າບໍ່ມີໂທດເພີ່ມ ຫຼືວ່າບໍ່ມີຄວາມຜິດເພີ່ມ ແບບນີ້ກໍຈະຖືກຫຼຸດໂທດມາເປັນຈຳຄຸກຕະຫຼອດຊີວິດ, ແຕ່ໜ້າຈະຕະຫຼອດຊີວິດແທ້ສຳລັບປະເທດຈີນ. ສຳລັບຜູ້ທີ່ວ່າໃຫ້ສິນບົນແກ່ເຈົ້າໜ້າທີ່ລັດກໍມີຄວາມຜິດຄືກັນ, ບໍ່ແມ່ນວ່າເຈົ້າໜ້າທີ່ລັດມີຄວາມຜິດຢ່າງດຽວ, ຜູ້ທີ່ວ່າໃຫ້ສິນບົນແກ່ເຈົ້າໜ້າທີ່ລັດກໍຈະມີຄວາມຜິດບໍ່ຕ່າງກັນ. ໂທດສຳລັບຜູ້ທີ່ວ່າໃຫ້ສິນບົນແກ່ພະນັກງານລັດ, ຈີນໄດ້ມີການປັບປຸງກົດໝາຍອາຍາ ເພື່ອເພີ່ມຄວາມເຂັ້ມງວດໃນການລົງໂທດຜູ້ທີ່ວ່າໃຫ້ສິນບົນແກ່ເຈົ້າໜ້າທີ່ໃນປີ 2024 ເພື່ອແນໃສ່ເລື່ອງຂອງການປາບປາມບັນຫາທີ່ເປັນຕົ້ນເຫດຂອງການສໍ້ລາດບັງຫຼວງເນາະ. ແລະກໍລະນີທົ່ວໄປ ຖ້າວ່າມີຄວາມຜິດທົ່ວໄປສຳລັບຜູ້ທີ່ວ່າໃຫ້ສິນບົນແກ່ເຈົ້າໜ້າທີ່ຂອງລັດ ກໍຈະຈຳຄຸກບໍ່ເກີນ 3 ຫາ 5 ປີ ແລະກໍມີການປັບໃໝ. ແລະກໍລະນີທີ່ມັນຮ້າຍແຮງເນາະ ຖ້າການໃຫ້ສິນບົນເພື່ອຫວັງຜົນປະໂຫຍດທີ່ຜິດກົດໝາຍ ແລະກໍສົ່ງຜົນກະທົບຕໍ່ກັບປະເທດຢ່າງຮ້າຍແຮງ, ໂທດອາດຈະ ເພີ່ມຂຶ້ນເຖິງ 10 ປີ ຫຼືວ່າຕະຫຼອດຊີວິດ, ພ້ອມທັງມີການປັບໃໝຊັບສິນນຳພ້ອມ. ແລະກະປັດໄຈທີ່ຈະເຮັດໃຫ້ໂທດມັນເພີ່ມຂຶ້ນອີກກໍຄືໃຫ້ສິນບົນແກ່ເຈົ້າພະນັກງານ ຫຼືວ່າພະນັກງານລັດຫຼາຍຄັ້ງ ຫຼືວ່າໃຫ້ສິນບົນຫຼາຍຄົນ, ໃຫ້ສິນບົນໃນໂຄງການສຳຄັນລະດັບຊາດ ຫຼືວ່າໃນຂົງເຂດທີ່ສຳຄັນ ເຊັ່ນ ເລື່ອງຂອງການແພດ, ເລື່ອງຂອງການສຶກສາ, ເລື່ອງຂອງການເງິນ ຫຼືວ່າການເລື່ອນຕຳແໜ່ງຕ່າງໆ. ອັນນີ້ຈະເຮັດໃຫ້ໂທດມັນໜັກຂຶ້ນອີກເນາະ. ຈີນນີ້ຖືວ່າເປັນປະເທດເບີຕົ້ນໆທີ່ມີການປາບປາມເລື່ອງຂອງການຄໍຣັບຊັນ ແລະກະເລື່ອງຂອງການສໍ້ລາດບັງຫຼວງຕ່າງໆເນາະ ທີ່ວ່າມີປະສິດທິພາບສູງ. ນີ້ຖືວ່າປະເທດຈີນໜ້າຈະເປັນເບີຕົ້ນໆ, ໜ້າຈະເຂັ້ມງວດເກືອບທີ່ສຸດໃນໂລກເນາະ. ຈີນຖືວ່າມີໂທດສູງສຸດເນາະ ສຳລັບການສໍ້ລາດບັງຫຼວງໃນຈີນ ແມ່ນປະຫານຊີວິດ ທັງແບບລໍຖ້າ ຫຼືວ່າແບບລໍລົງອາຍາ ແລະກະແບບປະຫານທັນທີ. ອັນນີ້ຄືສິ່ງທີ່ມັນສູງສຸດແລ້ວເນາະ ສຳລັບເລື່ອງໂທດທາງກົດໝາຍ, ບໍ່ວ່າປະເທດໃດກໍຕາມ ຖືວ່າການປະຫານຊີວິດນີ້ຖືວ່າສູງສຸດສຳລັບໃນໂລກນີ້ ທີ່ຈະລົງໂທດໄດ້ກໍຄືຈົບເນາະ. ສຳຄັນກວ່ານັ້ນກໍຄືໂທດປະຫານຊີວິດໃນຈີນ ກໍຄືຍັງຖືກນຳໃຊ້ໃນປັດຈຸບັນ, ກໍຄືມີການປະຫານຈິງ, ບໍ່ແມ່ນວ່າ 10 ປີບໍ່ໄດ້ປະຫານ ແລ້ວກໍຖືວ່າເປັນປະເທດທີ່ບໍ່ມີການປະຫານຈິງ, ແຕ່ວ່າຈີນຍັງປະຫານຈິງ, ເຖິງປັດຈຸບັນກໍຍັງມີການປະຫານຢູ່. ຈີນເຂົາຮູ້ດີວ່າການຄໍຣັບຊັນໃນກຸ່ມນັກການເມືອງ ຫຼືວ່າພະນັກງານລັດ ມັນເປັນໄພຄຸກຄາມ ແລະກະເປັນຈຸດຖ່ວງດຶງເລື່ອງຂອງຄວາມຈະເລີນຂອງປະເທດນັ້ນໆເນາະ. ອັນນີ້ຄືຄວາມຄິດຂອງຈີນ, ເຊິ່ງວ່າເຂົາເຈົ້າມີເປົ້າໝາຍອັນແນ່ວແນ່ທີ່ຈະປາບປາມເລື່ອງຂອງກຸ່ມນັກການເມືອງທີ່ມີການຄໍຣັບຊັນ ແລະກະພະນັກງານລັດທີ່ວ່າແບບພະນັກງານນ້ອຍທີ່ແບບທົ່ວໄປ ແຕ່ວ່າມີຄວາມຄິດທີ່ຈະຄໍຣັບຊັນ ຫຼືວ່າການສໍ້ລາດບັງຫຼວງ, ຈີນເຂົາກະຈະປາບໂດຍທີ່ວ່າບໍ່ເລືອກຕັ້ງແຕ່ລະດັບເສືອຈົນຮອດລະດັບແມງວັນ, ດັ່ງທີ່ຄຳເວົ້າຂອງເຂົາເຈົ້າເນາະ. ຖ້າວ່າປະເທດໃດແກ້ບັນຫານີ້ໄດ້, ປະເທດນັ້ນຈະຈະເລີນໄວເນາະ, ເພາະວ່າເລື່ອງຂອງການຄໍຣັບຊັນໃນໝູ່ນັກການເມືອງ ຫຼືວ່າພະນັກງານລັດ, ອັນນີ້ເປັນໂຕຖ່ວງດຶງຢ່າງເຫັນໄດ້ຊັດ. ຄືຈີນນີ້ເຂົາປຽບທຽບວ່າ ເລື່ອງຂອງການສໍ້ລາດບັງຫຼວງໃນກຸ່ມພະນັກງານລັດ ຖືວ່າເປັນມະເຮັງສຳລັບປະເທດນັ້ນໆເນາະ. ອັນນີ້ຖືວ່າເປັນຄວາມຈິງເນາະ. ຖ້າວ່າເຮັດໄດ້ຄືເຂົາເຈົ້ານີ້ ຫຼາຍປະເທດໃນໂລກນີ້ກໍຈະຈະເລີນເນາະ, ເພາະວ່າການຄໍຣັບຊັນນີ້ຖືວ່າການດູດເງິນຈາກພາກລັດທີ່ເປັນງົບປະມານຂອງລັດໄປເຂົ້າກະເປົາຕົນເອງ ເປັນຜົນປະໂຫຍດຂອງຕົນເອງ. ອັນນີ້ກໍຈະເຮັດໃຫ້ລັດຂາດແຄນລາຍໄດ້ໃນສ່ວນທີ່ບໍ່ຈຳເປັນ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາ, ຖ້າຄິດເຫັນຈັ່ງໃດກໍສາມາດທີ່ຈະຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.